ນະນຳຮ້ານຕຳໃນເມືອງອຸດອນ. ສະບາຍດີ, ມື້ນີ້ລູກອີແນດຈະພາມາກິນຮ້ານຕຳໃນເມືອງອຸດອນ. ຮ້ານມີຊື່ວ່າຕຳຕຸກປຸກ. ນີ້ກໍຄືລາຍການເມນູອາຫານຂອງເພິ່ນ. ຫຼັງຈາກໄດ້ເມນູແລ້ວ ເຮົາກໍມາຕິກໝາຍໃນສິ່ງທີ່ເຮົາຈະກິນ. ຮ້ານເພິ່ນກໍຈະເປັນຫ້ອງແອ, ຫ້ອງແອເພິ່ນກໍຈະມີໜຶ່ງໜ່ວຍ, ມີນ້ຳກ້ອນ, ມີຈອກ, ມີຖ້ວຍ, ມີບ່ວງໃຫ້ບໍລິການເອງ. ນ້ຳກ້ອນແມ່ນນ້ຳກ້ອນຟຣີເດີ. ເຄື່ອງດື່ມເພິ່ນກໍຈະມີໃຫ້ເລືອກຕຸກນ້ອຍ ແລ້ວກໍຕຸກໃຫຍ່, ເລືອກໄດ້ຕາມສະບາຍໃຈເລີຍ. ຄືສະມາຊິກທີ່ເຮົາຈະລຸຍກິນຕຳມື້ນີ້. ແລະນີ້ກໍຄືຕຳທີ່ເຮົາສັ່ງມາ, ຈະມີຕຳຍຸກ 90, ຕຳແຊລມອນທະເລ ແລ້ວກໍຕຳທະເລລວມ. ເຮົາກໍມາລອງກິນຕຳແຊລມອນ. ແຊລມອນເພິ່ນກໍຫາມາຕອນໃຫຍ່ຫຼາຍ, ລົດຊາດອອກເຄັມ. ຕໍ່ໄປກໍຈະແມ່ນຕຳທະເລ. ຕຳທະເລຈະມີຫອຍແຄງ, ປູມ້າ ແລ້ວກໍກຸ້ງ. ລົດຊາດແມ່ນຈະອອກໄປທາງເຄັມ ແລະ ສົ້ມ. ທີ່ເຮົາສັ່ງພິເສດແມ່ນຕຳມົ້ວຍຸກ 90. ຕຳມົ້ວຍຸກ 90 ນີ້ກໍຈະລວມມີຕຳຫຼາກຫຼາຍລວມກັນ, ຈະມີໝູຍໍ, ມີຫອຍນາ, ມີເສັ້ນໝາກຫຸ່ງ, ເສັ້ນເຂົ້າປຸ້ນ, ມີໜໍ່ໄມ້ ແລ້ວກໍມີໝາກເລັ່ນຕ່າງໆ, ປາກອບ. ຕຳທະເລເພິ່ນໃຫ້ກຸ້ງມາໂຕໃຫຍ່ໆ ສົດໆ ເດ້ງໆ ເລີຍ. ກັດເຂົ້າໄປນີ້ຮູ້ສຶກວ່າສົດຫຼາຍ. ສ່ວນລົດຊາດແມ່ນຈະອອກເຄັມ, ເຄັມ ແລ້ວກະອອກສົ້ມ, ຈະບໍ່ມີລົດຊາດຫວານຫຼາຍ. ແລະນີ້ກໍຄືຫອຍແຄງທີ່ຢູ່ໃນຕຳທະເລ. ລົດຊາດກໍຄືເກົ່າເນາະ, ອອກເຄັມ, ເຄັມ ແລ້ວກະສົ້ມ. ສ່ວນຫຼາຍຕຳຢູ່ໄທແມ່ນຈະບໍ່ຄ່ອຍຫວານປານໃດ. ຖ້າຢາກສັ່ງຫວານຕ້ອງແມ່ນຕຳໄທ. ຖ້າຜູ້ໃດສົນໃຈຢາກໄປກິນກໍເສີດຢູ່ໃນ Google Map ໄດ້ເລີຍເດີ.